ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ມື້ນີ້ພົບພໍ້ກັນເປັນມື້ທີສອງທຸກຄົນເດີ້ ກະຊິພາກັນອອກໄປຫາຢູ່ຫາກິນອີກຄືເກົ່າທຸກຄົນ. ພາກັນຕຽມໂຕແລ້ວທຸກຄົນ ຕຽມສຳພາລະແລ້ວທຸກຄົນ. ອັນນີ້ກະຂອງບ່າວບຸນທຸກຄົນເດີ້ ມີບ່ວງໜ້ອຍໜຶ່ງທຸກຄົນ ແລ້ວກະເຂົ້າ ໄຟໂຄມ ທີມງານກະຕຽມ ບ່າວຫຳຄົນບ້ານປ່າກະທີມງານອີກຜູ້ໜຶ່ງຮ່ວມງານກັນທຸກຄົນເດີ້. ລຸ້ນເບິ່ງທຸກຄົນ ຝາກຕິດຕາມເປັນກຳລັງໃຈເດີ້ທຸກຄົນ. ໄປລຸ້ນໄປເບິ່ງນຳກັນວ່າຊິໝານຫຼືບໍ່ໝານ. ເລີ່ມຍ່າງເລີຍທຸກຄົນ ອອກໄປ ໄປແລ້ວ ຜ່ານບ້ານລັບແລແລ້ວທຸກຄົນເດີ້. ນົກນ້ອຍແຊວໆ ທຸກຄົນເດີ້ ຄິດວ່າມີໝາກໄມ້ແຖວນີ້. ເຂົ້າເຂດບ້ານລັບແລທຸກຄົນເດີ້ ຫຼືວ່າບ້ານຮ້າງນະ. ກະຊິຊ່ວງນີ້ຊິມີຊາວບ້ານທຸກຄົນມາລ້ຽງງົວລ້ຽງຄວາຍນະ ເປັນງົວຊາວບ້ານ ເຂົາເຈົ້າເອົາງົວມາລ້ຽງ ແລ້ວກະມາພັກຢູ່ບ້ານລັບແລ ຫຼືວ່າບ້ານຮ້າງນີ້ທຸກຄົນ. ບ້ານຮ້າງທຸກຄົນເດີ້ ງົວເຕັມຢູ່ນີ້ລະທຸກຄົນ ແຕ່ລະມື້ນະ ມີສອງ ສາມ ເປັນສີ່ຢູ່ຫຼັງກົກຕານທຸກຄົນ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຫຼັງທຸກຄົນ 15 ຫຼັງຄານະ. ຫຼັງຢູ່ໃນເປັນຫຼັງໜຶ່ງທຸກຄົນ ຫຼັງຖຽງນະ. ຝົນກໍຕົກມາແລ້ວທຸກຄົນເອີຍ ຝົນຫຍາບໆມາເລີຍ ມາກໍປັບຝົນທຸກຄົນເອີຍ ກຳລັງຮອດແດດດ່ານນະ ຂຶ້ນໄປ. ສາມກ້ອນເສົາທຸກຄົນນະ ໜຶ່ງ ສອງ ສາມ ເປັນລານຊຸມນຸມແຕ່ເກົ່າທຸກຄົນ ຂອງຊາວບ້ານທີ່ມາລ້ຽງຄວາຍລ້ຽງງົວ ຫຼືວ່າເຂົາເຈົ້າມາແນວໃດແນວໜຶ່ງນະ ແຕ່ເກົ່າທຸກຄົນເອີຍ ມີຜູ້ໃຫຍ່ບ້ານລັບແລເວົ້າໃຫ້ຟັງທຸກຄົນເອີຍ. ໄປ ເຮົາກໍລົງໄປພາລະກິດເຮົາຕໍ່ທຸກຄົນເອີຍ ໄປຫາເລາະ ພານ້ອງໝາໄປເລາະຂົວຫາຢູ່ຫາກິນທຸກຄົນ ໄປເບິ່ງນຳກັນວ່າຊິໝານຫຼືບໍ່ໝານນະ. ພານ້ອງໝາໝຸ່ນປ່າທຸກຄົນເອີຍ ເລາະຫາເບິ່ງຈຸດທີ່ໝູຢູ່ນະ. ໂອ້ ລົງຈາກພູມາທຸກຄົນ ມາລົງຫຼຸບ ພານ້ອງໝາລົງໄປພັກພູລຸ່ມໆ ທຸກຄົນເອີຍ ໄປບ່ອນຕ່ຳໆ ໄປເລາະເບິ່ງ ບາງທີພໍ້ໝູກໍມີ. ໄປລຸ້ນເບິ່ງນຳກັນທຸກຄົນເອີຍ ຝາກລຸ້ນຝາກຕິດຕາມເປັນກຳລັງໃຈເດີທຸກຄົນ. ໄປລຸ້ນທຸກຄົນ ເດ ຊິເປັນຫຍັງນະ. ເຮົາໄປ ໂອ້ຍ ເຫົ່າໄກ່ປ່າທຸກຄົນເອີຍ ມື້ກີ້ນະ ໄກ່ປ່າບິນຂຶ້ນກົກໄມ້. ໄປຫາຕົວໃໝ່ທຸກຄົນ ເຮົາກໍຍ່າງໆຕໍ່. ຄ່ອຍໆເດີ ຄ່ອຍເດີ. ຢູ່ນີ້ທຸກຄົນ ຊິເດີ. ໂອ້ ຂຶ້ນກົກໄມ້ຢູ່ທຸກຄົນ ເຮົາຂຶ້ນກົກໄມ້ທຸກຄົນເດີ ເຮົາຂຶ້ນກົກໄມ້ອີກ. ໂອ້ ມີໂກນທຸກຄົນເດີ ມີໂກນຢູ່ ສົງໄສເປັນແລ່ນທຸກຄົນ. ໜູໝາຢູ່ໃນ ຂຶ້ນກົກໄມ້ແລ້ວທຸກຄົນເດີ ນະ ຂຶ້ນໄມ້ແນ່ນອນ. ມີໂກນ ມີໂກນ. ໂອ້ ໄມ້ກໍໄມ້ໃຫຍ່ທຸກຄົນ. ຢູ່ຂ້າງເຮົາພີ້ ຂ້າງເບື້ອງນີ້ກໍມີ ຢູ່ພາກເທິງ. ເຮົາໄລ່ກໍຢູ່ກອງນີ້ມາກໍແລ້ວຕອນນີ້. ເຂົາໂກນບໍ່ຂຶ້ນມາ. ເຮົາກໍຂຶ້ນມາຮອດກົກແລ້ວທຸກຄົນເອີຍ ຂຶ້ນມາເບິ່ງນະ ຍັງຫາໂກນຢູ່ຕອນນີ້. ມາແຖວນີ້ຄືບໍ່ເຫັນໂກນນະ ເຮົາກໍຊິສຳຫຼວດເບິ່ງໂກນກ່ອນທຸກຄົນ ຈັ່ງຊິໄດ້ຖ່າຍໃຫ້ເບິ່ງນະ. ເບິ່ງກ່ອນທຸກຄົນເດີ ວັກເບິ່ງຈັກໜ້ອຍນະ ບໍ່ໄດ້ກໍ ຄັນກະບໍ່ສອດກໍຊິໄດ້ລົງ ເພາະວ່າເຮົາກໍມີດນ້ອຍເອົາຂຶ້ນມາທຸກຄົນເດີ. ຟັນເບິ່ງນະ ຂຶ້ນຟັນຢູ່ເທິງ ແຂງເລີຍເຮີ້ຍ ຫົວໃຈແດງໆ ແຂງໆ. ລົງມາແລ້ວທຸກຄົນເອີຍ ຟັນບໍ່ໄດ້ນະ ໄມ້ມັນໃຫຍ່ ພ້າມີດນະກໍມີດນ້ອຍທຸກຄົນເອີຍ ມັນຟັນບໍ່ໄດ້ ມັນແຂງຫຼາຍ ໄມ້ແຂງ. ໄປຫາຕົວໃໝ່ ເປັນແລ່ນທຸກຄົນເອີຍ ເຫັນຮອຍຄັກ. ບ່າວຫຳຄົນບ້ານປ່າວ່າແລ່ນນະ ສັງເກດເບິ່ງຮອຍເລັບມັນຈາກກົກມັນຂຶ້ນທຸກຄົນ. ໄປຫາຕົວໃໝ່. ໝູນໄປເລື້ອຍໆທຸກຄົນ ທີມງານໝູນໄປກ່ອນ. ໄປ ຍ່າງຕໍ່ທຸກຄົນເອີຍ. ນ້ອງໝາຕິດຂຶ້ນຢູ່ທຸກຄົນເດ້ ຮອຍໝູທຸກຄົນ ຮອຍໝູນະ ຮອຍໃຫຍ່ຢູ່ເດ້ ປະມານ 2 ສອກທຸກຄົນນະ ມີຮອຍຕີນນະ. ໂອ້ ຢຽບແຄມກົກໄມ້ເດ້ທຸກຄົນເດ້ ຮອຍຕີນທຸກຄົນ ມັນຢຽບມາທາງພີ້ນະ ປະມານ 2 ສອກນະ. ນ້ອງໝາຍັງດົມຢູ່ທຸກຄົນເດ້. ໂອ້ຍ ທ່ານທຸກຄົນ ທຸກຄົນ ບໍ່ຫຼາຍໆ ຮອຍມັນດູດທຸກຄົນເດ້. ພັກຜ່ອນທຸກຄົນ ນັ່ງພັກຜ່ອນ ພັກເທິງຄົນເທິງນ້ອງໝານີ້ ກໍຢູ່ຈຸດສູງໆເຕີບທຸກຄົນເດ້. ກ່ອນມັນເປັນປ່າ ປ່າໄມ້ກະແສນທຸກຄົນ ຫຼືວ່າປ່າໄມ້ທີ່ເຂົານຳໄປເຮັດແຄນນະທຸກຄົນນະ. ມັນຕາຍຂີ້ ຫຼືວ່າມັນແກ່ ມັນເບິດອາຍຸຂອງມັນນະ ມັນຕາຍທຸກຄົນນະ ມັນສູນພັນ ແລ້ວກະມັນກະເບ້ຍ ມັນກຳລັງຂຶ້ນໃໝ່ນະ ມັນບໍ່ທັນໃຫຍ່. ແຕ່ເກົ່າງົວເຂົ້າກໍບໍ່ໄດ້ທຸກຄົນເດ້ ບັດນີ້ມັນຕາຍຂີ້ເອງ ມັນແບບ ມັນເບິດອາຍຸຂອງໄມ້ນະ. ໄລ່ໝູໄປທຸກຄົນເອີຍ. ໂອ້ຍ ໃຫຍ່ທຸກຄົນ ໂອ້ຍ ສ່ຳຊົງຢາ. ມາກໍມາແລ້ວທຸກຄົນເອີຍ ປາມາ ມາດົມຂຶ້ນຢູ່ ຍັງຕິດຂຶ້ນຢູ່ທຸກຄົນເອີຍ. ມັນໄປມື້ກີ້ນີ້ນະ ມາ ມັນໄລ່ໄປນະ. ຮອຍບັກໃຫຍ່ທຸກຄົນ ສ່ຳຮອຍງົວນະ ສ່ຳຮອຍງົວແທ້ເດ້ທຸກຄົນນະ. ພິລຶກພິເຫຼືອແທ້ເດ້ຮອຍໝູນະ. ເສຍດາຍເດ້ ມັນໃຫຍ່ໂພດທຸກຄົນ ນ້ອງໝາບໍ່ກ້ານະ ນ້ອງໝາບໍ່ກ້າຕໍ່ມັນທຸກຄົນ ໝູມັນໃຫຍ່ໂພດ ມັນໃຫຍ່ເກີນຫຼາຍ. ຝົນຕົກທຸກຄົນເອີຍ ບໍ່ເປັນເລື່ອງເປັນລາວເລີຍ ນຳໝູໃຫຍ່ກໍໄດ້ ບໍ່ເປັນເລື່ອງເປັນລາວເລີຍ. ຝົນກໍຕົກແຮງເລີຍທຸກຄົນນະ ຝົນແຮງ ຝົນແຮງທຸກຄົນເອີຍ. ພັກຜ່ອນກິນເຂົ້າທຸກຄົນເອີຍ ເຮົາກໍກິນແລ້ວ ກິນກັບໝ່ວງ ວ່າຫຳຄົນບ້ານປ່າເຮັດແລ້ວພຸ້ນ ໄວໆ ກິນແຈ່ວກັບຂອງຫວານ ອາຫານໂປດ. ໄລ່ໝູກໍບໍ່ທັນທຸກຄົນເອີຍ ມັນໃຫຍ່ໂພດ ໝາຢ້ານ ນ້ອງໝາຢ້ານ ຫຼາຍໂຕຫຼາຍ ເຈັດໂຕຢ້ານໝູໂຕດຽວ ໝາຢ້ານ. ຝົນກະຕົກທຸກຄົນມື້ນີ້. ໂອກາດໜ້າແກ້ມືໃໝ່ທຸກຄົນເອີຍ. ມາຄູ່ຖ້ຽວໄດ້ ໝານຄູ່ຖ້ຽວມັນກະຫຼັບແຫຼະ. ແລ້ວກໍເດີນທາງຕໍ່ທຸກຄົນ ກັບບ້ານ ເພາະວ່າບໍ່ໝານທຸກຄົນເອີຍ. ຍ່າງຕໍ່ ບໍ່ພໍ້ບໍ່ໝານຫຍັງເລີຍມື້ນີ້. ຂຶ້ນມາແຕ່ພູທຸກຄົນເອີຍ ລົງມາແຕ່ຫຼຸບ ຂຶ້ນມາແຕ່ຫຼຸບ ກຳລັງຂຶ້ນມາຮອດຫຼັງພູນະ. ຍັງຍ່າງອີກໄກທຸກຄົນ ຈັ່ງຮອດຖ້ຳເຮົານະ. ໂອ້ ເມື່ອຍ ເມື່ອຍ ເມື່ອຍ. ມາຮອດຖ້ຳນາຍພານໃຫຍ່ທຸກຄົນເອີຍ. ເຮົາກໍຊິຕຽມສຳພາລະເມືອແລ້ວບັດນີ້. ບໍ່ໝານ ບໍ່ໝານທຸກຄົນເອີຍ ມາສະຫຼຸບຜົນນະ. ໄປກໍບໍ່ໝານ ໝາພໍ້ໝູກໍ ນ້ອງໝາພໍ້ໝູກໍເລີຍບໍ່ໄດ້ທຸກຄົນເອີຍ. ມັນຢ້ານທຸກຄົນເອີຍ ມັນໝູໃຫຍ່ກວ່າ. ໂອກາດໜ້າທຸກຄົນ. ຫຼັງຈາກມາຮອດຖຽງກໍທຸກຄົນກໍເກັບເອົາສຳພາລະນະ ຊິກັບບ້ານກ່ອນທຸກຄົນ. ເພາະວ່ານີ້ກໍມືດຝົນນີ້ ເຮົາກໍມານີ້ກໍວ່າໄດ້ນອນສອງຄືນທຸກຄົນ ບໍ່ໄດ້ຮອດສອງຄືນຊັ້ນດອກ. ກໍຊິພາກັນກັບກ່ອນທຸກຄົນ ເພາະວ່າມີພາລະຢູ່ບ້ານທຸກຄົນ. ບ່າວຫຳເພິ່ນກໍ ພໍ່ເຖົ້າເພິ່ນກໍໂທເມືອໃຫ້ເມືອວຽກທຸກຄົນເດ້. ແຕ່ເຮົາກໍຊິພາກັນກັບເລີຍ ເພາະວ່າບ່າວບຸນກໍຄາວຽກທຸກຄົນ. ສຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ທຸກຄົນ. ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ. ສະບາຍດີ.